ທີ່ເມືອງສຸຂຸມາຈັດພິທີສອບເສັງຈົບຊັ້ນມັດທະຍົມສຶກສາປີທີ 4 ໃນສົກຮຽນ 2024-2025. ຕອນເຊົ້າຂອງວັນທີ 11 ມິຖຸນານີ້ ຢູ່ທີ່ສູນສອບເສັງໂຮງຮຽນມັດທະຍົມສົມບູນບຸ່ງແກ້ວ ໄດ້ມີພິທີເປີດການສອບເສັງຈົບຊັ້ນມັດທະຍົມສຶກສາປີທີ 4 ປະຈຳສົກຮຽນ 2024-2025 ໂດຍພາຍໃຕ້ການເຂົ້າຮ່ວມເປັນປະທານຂອງທ່ານ ບົວລຽນ ເຜີຍບຸນຊົມ ຮອງເຈົ້າເມືອງສຸຂຸມາ, ທ່ານນາງ ຈຸມມະລີ ອ່ອນໄຊວຽງ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ທ່ານ ສອນມະນີ ດວງຈັນທາ ຮອງຫົວໜ້າຂະແໜງຈັດຕັ້ງພະນັກງານ, ຕາງໜ້າພະແນກສຶກສາທິການ ແລະ ກິລາແຂວງ, ມີຜູ້ອຳນວຍການໂຮງຮຽນເຈັດແຫ່ງ, ນາຍບ້ານບ້ານໃຫຍ່ບຸ່ງແກ້ວ, ພະນັກງານ, ຄູ, ອາຈານ ພ້ອມດ້ວຍນັກຮຽນເຂົ້າຮ່ວມ. ໃນພິທີ ທ່ານ ຄຳໝື່ນ ທຳມະເທວາ ຜູ້ອຳນວຍການໂຮງຮຽນມັດທະຍົມສົມບູນບຸ່ງແກ້ວ ກໍໄດ້ລາຍງານຂັ້ນຕອນການກະກຽມຄວາມພ້ອມໃນການສອບເສັງຈົບຊັ້ນມັດທະຍົມສຶກສາປີທີ 4 ສົກຮຽນ 2024-2025 ແລະ ຜ່ານຂໍ້ຕົກລົງຂອງທ່ານເຈົ້າເມືອງ ເລກທີ 171/ຈມສມ ລົງວັນທີ 4 ມິຖຸນາ ປີ 2025 ວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບການສອບເສັງຈົບຊັ້ນມັດທະຍົມສົມບູນບຸ່ງແກ້ວ. ມາຮອດປັດຈຸບັນ ການກະກຽມການສອບເສັງຈົບຊັ້ນມັດທະຍົມສຶກສາປີທີ 4 ແມ່ນໄດ້ມີຄວາມພ້ອມ. ໃນທົ່ວເມືອງສຸຂຸມາແມ່ນມີສູນສອບເສັງສອງແຫ່ງ ກໍຄື ສູນສອບເສັງມັດທະຍົມສົມບູນບຸ່ງແກ້ວ ແລະ ມັດທະຍົມສົມບູນໂນນຍາງ. ສຳລັບສູນສອບເສັງມັດທະຍົມສົມບູນບຸ່ງແກ້ວ ປະກອບມີເຈັດໂຮງຮຽນເຂົ້າຮ່ວມສອບເສັງ ກໍຄື ມັດທະຍົມສົມບູນບຸ່ງແກ້ວ, ມັດທະຍົມສົມບູນສຸຂຸມາ, ມັດທະຍົມສົມບູນບ້ານໃໝ່ວັງໝາກແຊວ, ມັດທະຍົມສົມບູນດອນໄຊ, ມັດທະຍົມສົມບູນອຸທຸມພອນ, ມັດທະຍົມຕອນຕົ້ນໂນນເອື້ອງ, ມັດທະຍົມຕອນຕົ້ນສຸຂຸມາ, ເຊິ່ງມີນັກຮຽນສອບເສັງທັງໝົດ 150 ຄົນ, ຍິງ 72 ຄົນ. ສ່ວນສູນສອບເສັງມັດທະຍົມສົມບູນໂນນຍາງ ປະກອບມີເຈັດໂຮງຮຽນ ຄື ມັດທະຍົມສົມບູນໂນນຍາງ, ມັດທະຍົມສົມບູນທ່າສາມປາງ, ມັດທະຍົມສົມບູນນາຈານ, ມັດທະຍົມສົມບູນໂນນສຳພັນ, ມັດທະຍົມຕອນຕົ້ນຍາງສາວ, ມັດທະຍົມຕອນຕົ້ນໂຄກກ່ອງ, ມັດທະຍົມຕອນຕົ້ນໂນນແດງເໜືອ, ເຊິ່ງມີນັກສອບເສັງທັງໝົດ 92 ຄົນ, ຍິງ 41 ຄົນ. ລວມທັງໝົດນັກຮຽນສອບເສັງມີ 242 ຄົນ, ຍິງ 113 ຄົນ. ສຳລັບວິຊາສອບເສັງມີຫ້າວິຊາ ກໍຄື ວິຊາພາສາລາວວັນນະຄະດີ, ວິຊາວິທະຍາສາດສັງຄົມ, ວິຊາວິທະຍາສາດທຳມະຊາດ, ວິຊາພາສາອັງກິດ ແລະ ວິຊາຄະນິດສາດ. ແຕ່ລະສູນສອບເສັງແມ່ນປະກອບມີຄະນະປະທານປະຈຳສູນ ແລະ ກຳມະການຍາມຫ້ອງສອບເສັງ. ເຊິ່ງການສອບເສັງໃນຄັ້ງນີ້ແມ່ນເລີ່ມແຕ່ວັນທີ 11 ຈົນເຖິງວັນທີ 13 ມິຖຸນາ ຈຶ່ງຈະສຳເລັດ.